ສະຫາຍ ພົນຈັດຕະວາ ຈອມເພັດ ໄຊຍະສຸກ ຫົວໜ້າກົມໃຫຍ່ເຕັກນິກກອງທັບ ພ້ອມຄະນະ ໄດ້ລົງເຄື່ອນໄຫວຊີ້ນຳ ແລະ ຊຸກຍູ້ວຽກງານເຕັກນິກຢູ່ກອງບັນຊາການທະຫານແຂວງອັດຕະປື ໃນວັນທີ 12 ເດືອນມິຖຸນານີ້ ໂດຍການຕ້ອນຮັບຈາກຄະນະພັກກອງບັນຊາການທະຫານແຂວງອັດຕະປື ພ້ອມດ້ວຍຄະນະພັກຄະນະບັນຊາ ຫ້ອງພະແນກການວິຊາສະເພາະພາຍໃນຫ້ອງເຕັກນິກເຂົ້າຮ່ວມ. ສະຫາຍ ພັນເອກ ບຸນມີ ໄຊປັນຍາ ຫົວໜ້າຫ້ອງເຕັກນິກກອງບັນຊາການທະຫານແຂວງອັດຕະປື ໄດ້ລາຍງານການເຄື່ອນໄຫວວຽກງານເຕັກນິກໄລຍະຜ່ານມາ, ຄະນະພັກຄະນະບັນຊາຫ້ອງເຕັກນິກໄດ້ເປັນເຈົ້າການໃນການຊີ້ນຳນຳພາພະນັກງານວິຊາສະເພາະຢູ່ກົມກອງຢ່າງຕໍ່ເນື່ອງ, ໂດຍພື້ນຖານປະຕິບັດຕາມສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດວາງອອກ, ຮັກສາຄຸ້ມຄອງບົວລະບັດພັດເສັດ, ນຳໃຊ້ພາຫະນະເຕັກນິກ, ອາວຸດລູກກະສຸນ ແລະ ວັດຖຸເຕັກນິກທີ່ໄດ້ປະກອບໃຫ້ຖືກຕ້ອງຕາມລະບຽບຫຼັກການ, ຕາມຂໍ້ກຳນົດທີ່ຂັ້ນເທິງວາງອອກ, ເປັນຕົ້ນແມ່ນດ້ານວຽກງານຄຸ້ມຄອງພາຫະນະ ແມ່ນໄດ້ເອົາໃຈໃສ່ຊີ້ນຳພະແນກການທີ່ກ່ຽວຂ້ອງ, ໂດຍພື້ນຖານແມ່ນພະແນກການຄຸ້ມຄອງລົດ, ພະແນກການສ້ອມແປງ ແລະ ກອງຮ້ອຍສ້ອມແປງ ເປັນເຈົ້າການໃນການປະຕິບັດວຽກງານປົກປັກຮັກສາຄຸ້ມຄອງບົວລະບັດພັດເສັດພາຫະນະທີ່ຂັ້ນເທິງໄດ້ປະກອບໃຫ້ຢ່າງຕໍ່ເນື່ອງເປັນປົກກະຕິ. ໃນໂອກາດລົງມາເຮັດວຽກຄັ້ງນີ້, ສະຫາຍ ພົນຈັດຕະວາ ຈອມເພັດ ໄຊຍະສຸກ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ໝາກຜົນຜົນງານທີ່ຄະນະພັກຄະນະບັນຊາພະນັກງານວິຊາສະເພາະຫ້ອງເຕັກນິກຍາດມາໄດ້ໄລຍະຜ່ານມາ ແລະ ເນັ້ນໜັກບາງບັນຫາສຳຄັນ ເພື່ອສືບຕໍ່ປະຕິບັດຍົກສູງວຽກງານການຊີ້ນຳບັນຊາກົມກອງຢ່າງມີແບບແຜນ, ເອົາໃຈໃສ່ສຶກສາອົບຮົມວຽກງານການເມືອງນຳພາແນວຄິດ, ຍຶດໝັ້ນປົກປັກຮັກສາອາວຸດຍຸດໂທປະກອນ ແລະ ພາຫະນະເຕັກນິກບໍ່ໃຫ້ຕົກເຮ່ຍເສຍຫາຍ, ຮັບປະກັນຄຸນນະພາບການນຳໃຊ້ໄດ້ໃນສະເພາະໜ້າ ແລະ ຍາວນານ.